ບາຍດີທຸກຄົນ ມື້ນີ້ມາພົບກັບພວກເຮົາເນາະ ທີມ GTX ຫຼືວ່າທີມເຕັ້ນນັ້ນເອງເນາະ. ແຕ່ເຮົາມື້ນີ້ເຮົາມາຫາອ້າຍຂຽວ ແລະອ້າຍດີຈາກທີມຈັກເດເນາະ. ນີ້ເຮົາມາໄດ້ຢູ່ສະຖານທີ່ເຮືອນຂອງອ້າຍຂຽວ ແລະກັບອ້າຍດີເນາະ ທີ່ເຮືອນເນາະ. ວັນນີ້ເຮົາຊິເຂົ້າໄປຫາລາວເລີຍ ໄປ. ເຮົາກໍໄດ້ເຂົ້າມາເນາະໃນເຮືອນອ້າຍຂຽວ. ນີ້ແມ່ນລາງວັນເພິ່ນເນາະ ລາງວັນເປັບຊີ ແລ້ວກະໄດ້ເນຍ ແອັກຊັນ. ໄປເກີນຄົນ. ເປັນໃຜວະ? Hello, where are you from? ນີ້ເຮົາກໍມາພົບກັບອ້າຍຂຽວເນາະ ຕົວຈິງສຽງຈິງເນາະ. ຕົວປອມ ຕົວປອມ ຕົວປອມບໍ? ນີ້ຄືອ້າຍດີເນາະ ນອນໜາວຢູ່. ບໍ່ໄດ້ເຊື່ອດີ ຊື່ພໍ່ຫຍອງ ພໍ່ຫຍອງ ເອີ ພໍ່ຫຍອງ ໄອ້ພໍ່ຫຍອງ ໂອ້ຍ ວ່າຄັນຕັດຜົມອອກຈະມາຊື່ອາດີ. ແມ່ນລະ ຕັດແຕ່ໂຕ ຄືຊິຕັດອອກແຕ່ທັງລຸ່ມນີ້ຍັງຍາວ ຍັງຍາວ. ໄດ້ລູກຟີຕັ້ງແຕ່ປີ 2017 ບໍ? ຢ່າເຫັນເປື້ອນເດີ ເຫັນເປື້ອນແລ້ວເຂົ້າຄຸກເບິດບ້ານເດີ ເດີ. ຈັບໄດ້. ອ້າວ ຢູ່ຫວຽດນີ້ເຂົາປັບໃໝເດ້. ຫວຽດເຂົາໃໝເດ້. ນີ້ຄືສະຖານທີ່ເນາະ ເຮັດວຽກທຸລະກິດພັນລ້ານຂອງອ້າຍຂຽວ. ໂລ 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 ໃສລະໂລ ໃສລະໂລ ໂລໃສ ຄົນລາວນັ້ນແຫຼະ ໃສໂລ ນີ້ໄມ່ໃຊ່ໂລ ນີ້ຄືອະໄລ? ນີ້ຄືໄມ່ໄດ້ ອີຊີ. ໃສ່ມາໂລວະ ເບິ່ງອອກເດີກ່ອນເດີ ເຄີຍມາເຫັນຂີ້ຢາ. ໃຊ່ໄໝໂລ? ຄົນໄປຄົນມາແລ້ວເຫັນສະລິບເດີ. ອ້າວ ນີ້ເນາະ. ໂອ້ໂຫ ວ້າວ ເປັນລ້ານພຸ້ນ ເປັນລ້ານ ເປັນລ້ານແສນ ເປັນແສນ ຈັກເດ. ນີ້ຄືໂລ ຈັກເດ ເຄຣຊີເນາະ. ໄປເມືອ. ເອົາໄປແມ່ ເອົາຄູ່ຄົນບ້ານເດີ. ມັນບໍ່ມີຄ່າດອກ ແຕ່ພວກຂ້ອຍຍັງບໍ່ໜ້ອຍ. ເອີ ມັນກໍມີຄຸນຄ່າເດ້. ອຸ້ຍ ສາວໂທມາ. ອາກອຍ ປູຈາ ໂອນ້ອງອອນ. ອັນນີ້ແມ່ນອາຊາມສີໄລເນາະ ກະ ອີຫຍັງເກາະ ໝໍໄປທອດໄຂ່ບໍ? ແມ່ນ ໝໍໄປທອດໄຂ່ ກະເບິ່ງນາງປູຫຼາຍເຕີບ ຊາມສີໄລ ຊາມສີອອກ ຊາມຫຍັງ ເບິ່ງເປັນຄລິບ ເບິ່ງຄລິບຕົວເອງເປັນຕົວເລກເທື່ອ ຊາມສີໄລ ແສນ ແສນເທົ່າໃດ? ຕິດຕາມ ແສນກວ່າຕິດຕາມ ແລ້ວກໍອີກ 50,000 ນັ້ນແມ່ນຂອງເຮົາເອງ ອີກ 50,000 ນັ້ນຂອງເຂົາ. ບ້າ ໂອ້ ນີ້ຄື ສະແດງວ່າສ້າງຊ່ອງມາຈົນເມື່ອຍ. ນີ້ຄືຜູ້ຈັດການເນາະ ມື້ນີ້ ນີ້ຄືອຸປະກອນລຸ້ນໃນຍຸກ 90. ນ້ອຍໆກໍໄດ້ 10 ທອງ ປີໜ້ານີ້ໄດ້ແລ້ວ. ໂອ້ໂຫ ສີທອງ ສີທອງນັ້ນ ອີຫຍັງອີກເນາະ? ເພັດ ເອີ ເພັດ ໂຕເພັດຫັ້ນມັນບໍ່ໄດ້ແມ່ນຈັ່ງຊີ້ໃດ ມັນເປັນທອງ. ເອີ ໂອ້ ເຫຼືອມເນາະ ເຫຼືອມເລີຍເນາະ. ອີກປະມານ 10 ປີຈັ່ງໄດ້ໂຕເພັດ. ອໍ ຫຼືວ່າ 5 ປີ 2 ປີເນາະ. ຕ່າງປະເທດຄົນໄທກໍບອກ ຫັ້ນແຫຼະ 10 ລ້ານຊັບຈັ່ງຊິໄດ້ເພັດ. ແລ້ວກໍເປັນຈອມບໍ? ແມ່ນບໍ່? ບໍ່ ບັດນີ້ເປັນເພັດສີແດງ 100 ລ້ານ. ເພັດສີແດງ. ໂອ້ ໄປເນາະ. ອ່ະ ຝາກຜົນງານແດ່ເນາະ ອ້າຍຂຽວ ອ້າຍຂຽວ ຜົນງານຕໍ່ໄປຈະມີຄລິບຫຍັງເນາະ? ເອີ ສຳລັບຄົນທີ່ເບິ່ງວິດີໂອນີ້ເນາະ ບໍ່ຕ້ອງຕິດຕາມມັນ ໄປຕິດຕາມພວກຈັກເດ. ຢອກ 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 ເວົ້າສອງເທື່ອກັບໄປກັບມາ. ກັບໄປ ເບີ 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 ເບີອອກ ເບີອອກ ເບີອະໄລ? ໂອ້ ຣີວິວຊົງຜົມ ໂອ້ໂຫ. ໄປ ຊົງຜົມນີ້ກະເຮັດງ່າຍໆເນາະ ໃຜຢາກໄດ້ກະຊື້ສັນໄດມາປະມານ 5,000 ກີບ ສະ ສະຄູ່ມື້ມັນກໍເປັນເອງ. ເປັນຫົວໂລ້ນບໍ່ ນີ້ຜົມໂລ້ນ. ຜົມໂລ້ນ. ຫຼັງຈາກມັນໂລ້ນແລ້ວກໍ ຮາກມັນຕາຍແລ້ວ ມັນກໍເກີດຂຶ້ນມາໃໝ່ ມັນກໍເປັນຈັ່ງຊີ້. ຫຼືວ່າມີເງິນ 3000 ຊື້ແພັບ 2000-3000 ກໍໄດ້ ເອົາມາສະ ມື້ລະສາມຄັ້ງ. ໂອ້ ເຊົ້າເພັນແລງ. ນີ້ແມ່ນຫຍັງເນາະ ຢູ່ຄໍນີ້ເນາະ? ຫື? ຢູ່ຄໍອັນນັ້ນນະ ແມ່ນຫຍັງເນາະ ຢູ່ຄໍ? ຂີ້ຕົມຈັບ. ຂີ້ຕົມຈັບ. ອໍ ມີຮອດໂສ້ຄຳໂສ້ເງິນຢູ່ ຄໍ. ບໍ່ ໂສ້ມາ ໂສ້ອີປັນປັນມາຢູ່ແລ້ວ. ນີ້ກໍຍັງ ນີ້ກໍບໍ່ແມ່ນຕ່າງຫູເນາະ ອັນນີ້ມັນກໍເປັນພວງກະແຈລົດ. ອໍ ເຫັບໝາຈັບ ເຫັບໝາຈັບ.